ບາຍດີພໍ່ແມ່ພີ່ນ້ອງທຸກຄົນ ພົບພໍ້ກັບຜູ້ຂ້າອີກແລ້ວ ເປົາເຄີຍດອນ. ນີ້ຕຳມົ້ວ ຂ້າຈະພາກິນຕຳມົ້ວພີ່ນ້ອງ. ຕຳມົ້ວເປັນຖາດເລີຍ ກິນຜູ້ດຽວພີ່ນ້ອງ. ມາເລີຍພີ່ນ້ອງເດີ ມາກິນນຳກັນເດີພີ່ນ້ອງ. ເອົາ ບໍ່ເວົ້າຫຼາຍໃສ່ເດີພີ່ນ້ອງເນາະ ຂໍອະນຸຍາດຈັກໜ່ອຍ. ແຊບ ນ້ຳຊຸບມັນນີ້ ຕຳມົ້ວ. ມາເດີພີ່ນ້ອງເດີ ແຊບຫຼາຍ ແຊບຫຼາຍ. ໄປ ກິນຜູ້ດຽວຄືເກົ່າພີ່ນ້ອງເດີ ບໍ່ໄດ້ຕຳໃຫ້ພີ່ນ້ອງເບິ່ງດອກ ເພາະວ່າມັນບໍ່ມີມືກ້ອງ. ເບິ່ງແລ້ວກໍກົດໄລ ກົດຕິດຕາມໃຫ້ຜູ້ຂ້າແດ່ເດີ ທ່ານໃດທີ່ຍັງບໍ່ທັນໄດ້ກົດໄລກົດຕິດຕາມ ກົດໄລກົດຕິດຕາມໃຫ້ຜູ້ຂ້າແດ່ ເພື່ອເປັນກຳລັງໃຈໃຫ້ຜູ້ຂ້າເຮັດຄລິບໃໝ່ໆອອກມາເນາະ. ຢູທູບມືໃໝ່ນີ້ ຂໍຝາກເນື້ອຝາກໂຕແດ່ເດີພີ່ນ້ອງ ຝາກຊ່ອງນຳ ຝາກຊ່ອງ ຝາກຊ່ອງ ບໍ່ແມ່ນຝາກເນື້ອຝາກໂຕ. ໂອ້ ແຊບ ແຊບ ພີ່ນ້ອງ ແຊບ ແຊບຫຼາຍ ແຊບຫຼາຍ. ສຽງເວົ້າໜ້າຊິບໍ່ແຮງເນາະ ເພາະວ່າບໍ່ມີໄມເນາະ ແຕ່ກໍເວົ້າແຮງຢູ່ ແຕ່ວ່າຟັງໂທລະສັບແລ້ວມັນບໍ່ແຮງ. ນ້ຳຊຸບມັນ ນ້ຳຊຸບ. ເຮົາກໍເລີກງານມາກໍມາກິນເລີຍ. ໃສ່ຄຳບັກໃຫຍ່ໂລດ ແນ່ ຄຳບັກໃຫຍ່ເລີຍ. ກິນຄົນດຽວ ກິນຈັ່ງໃດກໍກິນໄປໂລດ ເອົາພີ່ນ້ອງເນາະ. ເຮັດຕາມສະບາຍເດີ. ມາ ມາ ພີ່ນ້ອງ ມາ ມາກິນນຳກັນ. ເບິ່ງແລ້ວກໍກົດໄລກົດຕິດຕາມໃຫ້ຜູ້ຂ້າແດ່ເດີ. ມືໃໝ່ໄດ໋ນີ້ພີ່ນ້ອງເອີຍ. ໂອ້ຍ ກິນໄປກິນມາ ເລີ່ມຊິຕຶງໆ ແລ້ວພີ່ນ້ອງເອີຍ. ຄືຫຍັງຫຼາຍແທ້ວະ. ກິນບໍ່ເບິດດອກພີ່ນ້ອງເອີຍ ກິນເບິດນີ້ບໍ່ເບິດດອກ ເພາະວ່າເລີ່ມຊິຕຶງໆ ແລ້ວ ທ້ອງກະໄດ້. ໂອ້ ຍັງຫຼາຍບໍ່ຫຼາຍພຸ້ນ. ຜັກ ເສຍດາຍບໍ່ມີຮອດລອດກັບອີ່ຫຍັງວະ ຮອດລອດກັບຫຍັງ ຫຍັງວະ. ມັນຍັງຫຼາຍເປັນຫຼາຍພີ່ນ້ອງເອີຍ. ກິນເບິດນີ້ຄືຊິບໍ່ເບິດດອກພີ່ນ້ອງເອີຍ ບໍ່ໄຫວ ໜັງທ້ອງເລີ່ມຕຶງແລ້ວ. ເອົາ ອັນນີ້ກ່ອນຈັກຄຳ ກ່ອນຊິຈົບຄລິບພີ່ນ້ອງເອີຍ. ສຳລັບຄລິບນີ້ກໍຈົບພຽງເທົ່ານີ້ເນາະພີ່ນ້ອງເນາະ. ກິນໃຫ້ເບິດກໍບໍ່ເບິດດອກນະ ກິນເບິດພໍດີຂາດອັ່ງ.